ສະບາຍດີທຸກທ່ານ, ສະບາຍດີທຸກຄົນ. ຍິນດີຕ້ອນຮັບເຂົ້າສູ່ແບຣນເດັ່ນດັງຄັງເຊັນນັ້ນເອງ. ທ່ານໃດທີ່ເຂົ້າມາແລ້ວ ຝາກສົ່ງລິງນີ້ລົງໄປໃນກຸ່ມເລີຍທຸກທ່ານ, ເພາະວ່າຫົວຂໍ້ມື້ນີ້ເປັນຫົວຂໍ້ທີ່ສຳຄັນຫຼາຍ ທີ່ຈະເຮັດໃຫ້ທຸກຄົນນະກ້າວເຂົ້າສູ່ຄວາມສຳເລັດໄດ້. ຖ້າຄົນໃດເຮັດທຸລະກິດເຄືອຂ່າຍ ແລະ ບໍ່ເຂົ້າໃຈທຳມະຊາດຂອງເຄືອຂ່າຍ, ແນ່ນອນທ່ານກໍບໍ່ສາມາດທີ່ຈະປະສົບຜົນສຳເລັດໄດ້. ມື້ນີ້ທຸກອາຊີບໃນໂລກໃບນີ້ ຄົນທີ່ສຳເລັດໄດ້ ບໍ່ວ່າຈະເຮັດທຸລະກິດສ່ວນຕົວ, ແມ່ຄ້າຊາວຂາຍ ແລ້ວກະຄົນທີ່ຊາວໄຮ່ຊາວສວນເນາະ, ເຮັດໄຮ່ເຮັດນາ, ຄົນທີ່ເຮັດອາຊີບນັ້ນໄດ້ ຕັ້ງແຕ່ຍັງນ້ອຍ ວ່າງ່າຍຊະ ຈົນຮອດອາຍຸເຮົາ 50-60 ປີ ແລ້ວເຂົາເຮັດໃນອາຊີບນັ້ນໄດ້ຢ່າງຕໍ່ເນື່ອງ ທັງໆທີ່ທຸກອາຊີບ ບໍ່ມີອາຊີບໃດທີ່ບໍ່ເຈີບັນຫາ ທີ່ບໍ່ເຈີອຸປະສັກ ມີເບິດເລີຍ. ແຕ່ການທີ່ເຈີບັນຫາ ແລະ ເຈີອຸປະສັກ ແລະ ເຮັດໃຫ້ເຂົາຢູ່ໄດ້ ມັນເກີດຈາກການທີ່ເຂົາເຂົ້າໃຈໃນອາຊີບນັ້ນ. ມື້ນີ້ເໝືອນກັບຕົວທ່ານເໝືອນກັນ, ຖ້າທ່ານມາເຮັດທຸລະກິດເຄືອຂ່າຍ ແລ້ວທ່ານບໍ່ເຂົ້າໃຈທຳມະຊາດຂອງເຄືອຂ່າຍ, ທ່ານກໍຈະຢູ່ກັບທຸລະກິດນີ້ບໍ່ເກີນ 2-3 ເດືອນ 1 ປີ ທໍ້ ເລີກ. ທຸລະກິດເຄືອຂ່າຍບໍ່ມີດອກວ່າບໍ່ສຳເລັດ, ມີແຕ່ລົ້ມເລີກກ່ອນຈະປະສົບຜົນສຳເລັດຕ່າງຫາກ, ແມ່ນບໍ່ທຸກທ່ານ? ທຸລະກິດເຮົາເປັນທຸລະກິດໜຶ່ງທີ່ເຕີບໂຕມາແລ້ວ 31 ປີ ກ້າວເຂົ້າ 32 ປີ ບໍ່ທຳມະດາທ່ານ. ຖ້າວ່າທຸລະກິດເຮົານະບໍ່ຖືກຕ້ອງ ແນ່ນອນລະທ່ານ ບໍ່ເກີນ 5 ປີ ມີແນວເອີ້ນວ່າເກີດບັນຫາແນ່ນອນ ແມ່ນບໍ່ທ່ານ? ຄືທີ່ທ່ານຮູ້ເນາະ. ເພາະສະນັ້ນໃຫ້ໝັ້ນໃຈໄດ້ວ່າ ມື້ນີ້ຖ້າທ່ານຕັດສິນໃຈເຮັດທຸລະກິດເຄືອຂ່າຍເນາະ ທ່ານຕ້ອງເຂົ້າໃຈໃນເຄືອຂ່າຍ. ເມື່ອເຮົາເຂົ້າໃຈໃນເຄືອຂ່າຍແລ້ວປຶບນີ້ ທ່ານຈະຮູ້ ແລ້ວກໍເກີດການລົງມື ແລະ ມີກຳລັງໃຈ ແລະ ສຸດທ້າຍແທ້ທ່ານກໍເປັນຄົນໜຶ່ງທີ່ປະສົບຜົນສຳເລັດ. ແລະ ທ່ານໃດທີ່ເຂົ້າມາ ແລະ ຕັ້ງໃຈຟັງຢູ່ ຟັງຈາກແຂວງໃດ ພິມມາກ່ອນທ່ານ ເຮົາທັກທາຍກັນກ່ອນໜ້ອຍໜຶ່ງ. ພິມມາເລີຍທ່ານ ຈາກແຂວງໃດ ຈາກເມືອງໃດ ແລ້ວກໍຕັ້ງໃຈຟັງແຕ່ຕົ້ນຈົນຈົບນີ້ ຂ້າພະເຈົ້າເຊື່ອແນ່ນອນວ່າຄວາມສຳເລັດເປັນຂອງທ່ານແນ່ນອນ. ໄດ້ແນ່ນອນ ແລ້ວກໍເກີດແນ່ນອນ ເພາະວ່າຂ້າພະເຈົ້າກາຣັນຕີໄດ້ ຂ້າພະເຈົ້າເປັນຄົນໜຶ່ງທີ່ຢູ່ກັບທຸລະກິດນີ້ມາ ບໍ່ໄດ້ເກັ່ງທ່ານ ແຕ່ວ່າເຮົາເຂົ້າໃຈທຳມະຊາດ. ເມື່ອເຮົາເຂົ້າໃຈທຳມະຊາດ ໜຶ່ງ ເຮົາຈະບໍ່ກົດດັນ, ສອງ ເຮົາຈະບໍ່ເປັນທຸກ. ຄົນທີ່ເຮັດທຸລະກິດເຄືອຂ່າຍແລ້ວຮູ້ສຶກທໍ້ ເປັນທຸກ ກົດດັນ ຢາກສຳເລັດ ເຈີບັນຫາ ກົດດັນ ແລະ ສຸດທ້າຍກໍເລີກໄປ ແມ່ນບໍ່ທ່ານ? ທ່ານໃດເຄີຍເປັນ? ບໍ່ໄດ້ດັ່ງໃຈແບບນີ້ນະ ເຫັນບໍ່? ບໍ່ໄດ້ດັ່ງໃຈເລີຍ ແລ້ວລົ້ມເລີກ. ໂອເຄເນາະ. ສຳລັບທ່ານໃດເຂົ້າມາແລ້ວ ທ່ານໃດພ້ອມທີ່ຈະຮັບຟັງແລ້ວ ພິມຄຳວ່າພ້ອມ ພ້ອມ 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 ເຂົ້າມາເລີຍທຸກຄົນ. ພ້ອມແລ້ວເນາະ? ພິມມາເລີຍທ່ານ ພິມມາເລີຍ. ການສ້າງທຸລະກິດເຄືອຂ່າຍທ່ານເດີ ນີ້ ຫຼາຍໆຄົນບອກວ່າພ້ອມ ພ້ອມ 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 ໂອເຄນະ. ທຳມະຊາດຂອງການເຮັດທຸລະກິດເຄືອຂ່າຍ ທຳມະຊາດຂອງການເຮັດທຸລະກິດທົ່ວໄປ ເຮັດທຸລະກິດທົ່ວໄປ ທ່ານຄ້າຂາຍ ຂ້າພະເຈົ້າຍົກຕົວຢ່າງກ່ອນໜ້ອຍໜຶ່ງ. ທ່ານຄ້າຂາຍ ທ່ານໄປຂາຍເຄື່ອງຢູ່ຕະຫຼາດ ຄົນທີ່ຍ່າງກາຍທ່ານ 100 ຄົນ ຊື້ນຳທ່ານເບິດ 100 ບໍ່? ບໍ່. ແຕ່ທ່ານເຂົ້າໃຈແມ່ນບໍ່ວ່າມັນຄືທຳມະຊາດ ມີຄົນຊື້ ມີຄົນບໍ່ຊື້. ມື້ນີ້ເຂົາຍ່າງກາຍ ມື້ໜ້າເຂົາຊື້ຊ່ວຍ ແມ່ນຫຼືບໍ່ແມ່ນທ່ານ? ຄັນບໍ່ດັ່ງນັ້ນ ຄົນທີ່ເຮັດທຸລະກິດ ຫຼືຄົນທີ່ຄ້າຂາຍ ຂາຍຜັກ ເຂົາເຈົ້າຈະບໍ່ຂາຍໄດ້ຕໍ່ເນື່ອງດອກທ່ານ. ເຂົາຈະທຸກ ເຂົາຈະເປັນທໍ້ ເຂົາຈະທໍ້ ເຂົາຈະຢຸດຂາຍ ແມ່ນບໍ່ທ່ານ? ແລ້ວຄົນທີ່ປູກມັນ ຄົນທີ່ປູກມັນນີ້ ຖ້າເຂົາປູກບາງປີໄດ້ຫຼາຍ ບາງປີໄດ້ໜ້ອຍ ແມ່ນບໍ່ທ່ານ? ແຕ່ທ່ານເຂົ້າໃຈວ່າມັນຄືທຳມະຊາດນະ. ທ່ານເຮັດຫຍັງອີກ? ທ່ານປູກກາເຟ ບາງປີຂາຍໄດ້ດີ ກິໂລໄດ້ດີ ບາງປີໝາກກາເຟທ່ານຫຼົ່ນເບິດເລີຍ ຂາຍບໍ່ໄດ້ຫຼາຍ ເກັບບໍ່ໄດ້ຫຼາຍ ແຕ່ບາງປີຂາຍໄດ້ຫຼາຍ. ແຕ່ທ່ານຕ້ອງເຮັດທຸກປີ ເພາະທ່ານເຂົ້າໃຈທຳມະຊາດນະ. ທຸກຢ່າງນີ້ ເວລາເຮົາເຂົ້າໃຈ ເຮົາຈະມີຄວາມສຸກ ແລະ ເຮົາຈະບໍ່ໄດ້ໄປຊີຣຽສ. ໜ້າທີ່ຂອງເຮົາຄືລົງມືຕໍ່ເນື່ອງ ຮຽນຮູ້ວ່າມັນຫຼົ່ນເພາະຫຍັງ ຂາຍບໍ່ດີເພາະຫຍັງ. ເໝືອນກັບທຳມະຊາດຂອງການສ້າງເຄືອຂ່າຍ ຖ້າທ່ານຊວນຄົນບໍ່ໄດ້ ບໍ່ໄດ້ເພາະຫຍັງ? ຖ້າທ່ານຂາຍເຄື່ອງບໍ່ໄດ້ ບໍ່ໄດ້ເພາະຫຍັງ? ມັນຄືການຮຽນຮູ້. ໂອເຄນະ ຫຼາຍໆຄົນພິມວ່າພ້ອມ ພ້ອມ ພ້ອມເຂົ້າມາລະ. ຖ້າພ້ອມເຮົາໄປເລີຍທ່ານ. ທຳມະຊາດຂອງການສ້າງທຸລະກິດເຄືອຂ່າຍ ໜຶ່ງເລີຍທ່ານເດີ ເປັນວຽກຕ້ອງໄດ້ພົບປະກັບຜູ້ຄົນ. ແນ່ນອນລະ ສະເພາະແຕ່ເຄືອຂ່າຍບໍ່ລະ? ກໍບໍ່ ແມ່ນບໍ່ທ່ານ? ວຽກໃດແດ່ບໍ່ເຮັດວຽກກັບຄົນ? ບໍ່ມີດອກເນາະທ່ານເນາະ. ຄ້າຂາຍກັບຄົນ ເຮັດວຽກກັບຄົນ ໄປວຽກແບບເປັນພະນັກງານ ເຮັດວຽກກັບຄົນ ທຸກຢ່າງກັບຄົນເບິດເລີຍ. ແລະ ທຸລະກິດຄັງເຊັນກໍຄືນອກຈາກເຮົາພົບປະກັບຜູ້ຄົນແລ້ວ ຄືເປັນວຽກທີ່ຕ້ອງແບ່ງປັນໃຫ້ກັບຜູ້ຄົນ ແບ່ງປັນໂອກາດດີໆ ປະສົບການດີໆ. ທ່ານມາໃຊ້ສິນຄ້າ ທ່ານອິນກັບສິນຄ້າ ທ່ານກໍແບ່ງປັນນະ. ທ່ານກິນກາເຟ ທ່ານລົດນ້ຳໜັກ ທ່ານກໍແບ່ງປັນວ່າ ຂ້ອຍກິນແບບນີ້ ຂ້ອຍກໍລົດນ້ຳໜັກໄດ້ ແມ່ນບໍ່? ທ່ານງາມຂຶ້ນ ທ່ານກໍແບ່ງປັນ. ທ່ານມີລາຍໄດ້ ທ່ານກໍແບ່ງປັນ ສຳລັບຄົນທີ່ຢາກມີລາຍໄດ້. ຄືມັນເປັນວຽກທີ່ຕ້ອງແບ່ງປັນນະທ່ານ. ຖ້າທ່ານເຮັດເຄືອຂ່າຍແລ້ວ ທ່ານບໍ່ບອກໃຜເລີຍ ບໍ່ແບ່ງປັນເລີຍ ສະແດງວ່າທ່ານບໍ່ໄດ້ເຮັດທຸລະກິດເຄືອຂ່າຍແລ້ວ. ຖ້າທ່ານບໍ່ເຮັດທຸລະກິດເຄືອຂ່າຍ ທ່ານກໍຕົກເປັນເຄືອຂ່າຍຂອງຄົນອື່ນ. ທ່ານກໍບອກຢູ່ດີ ທ່ານຊື້ເຄື່ອງງາມໆ ທ່ານກໍບອກຄົນອື່ນຢູ່ແລ້ວ ແມ່ນຫຼືບໍ່ແມ່ນທ່ານ? ອາຫານແຊບໆຮ້ານນີ້ ທ່ານກໍຕ້ອງບອກຕໍ່ຢູ່ແລ້ວ. ແຕ່ມື້ນີ້ກຳລັງຈະບອກວ່າ ທ່ານຫຸ້ນສ່ວນກັບຄັງເຊັນມາ ທ່ານກຳລັງມາເປັນເຈົ້າຂອງນະ ເຄືອຂ່າຍໃນອະນາຄົດ. ສະແດງວ່າທ່ານເຂົ້າໃຈເລີຍວ່າທຳມະຊາດຂອງທຸລະກິດນີ້ຕ້ອງພົບປະຜູ້ຄົນ ແບ່ງປັນຜູ້ຄົນ ໃຫ້ໂອກາດຜູ້ຄົນເນາະ. ນີ້ເປັນສິ່ງທີ່ສຳຄັນເລີຍ ນີ້ຄືທຳມະຊາດເລີຍ. ຖ້າທ່ານບໍ່ເຂົ້າໃຈໃນເລື່ອງນີ້ ບອກໄດ້ເລີຍວ່າ ອູ້ ໃຊ້ສິນຄ້າດີ ຢ້ານເຂົາງາມລື່ນ ກິນສະໝຸນໄພລິງຈືດີນີ້ ບໍ່ບອກ ຢ້ານສຸຂະພາບເຂົາດີລື່ນຊີ້. ທ່ານມີລາຍໄດ້ແລ້ວບໍ່ບອກດອກ ຢ້ານເຂົາລວຍລື່ນຈັ່ງຊີ້. ໂອ້ ຖ້າຄົນໃດເຮັດທຸລະກິດເຄືອຂ່າຍແລ້ວມີວິທີການຄິດແຄບໆແບບນີ້ນະທ່ານ ບໍ່ມີແນວຄິດຂອງການແບ່ງປັນ ທ່ານຈະເປັນຄົນໜຶ່ງທີ່ບໍ່ສຳເລັດ. ນີ້ຄືຄວາມຈິງ. ທຸກທ່ານວ່າແມ່ນບໍ່? ແມ່ນ. ເພາະສະນັ້ນ ທ່ານຕ້ອງມີແນວຄິດຂອງການແບ່ງປັນເດີທຸກທ່ານເດີ ເນາະ. ສອງ ເປັນວຽກທີ່ຖືກຄຳປະຕິເສດກ່ອນຕອບຮັບຢູ່ສະເໝີ. ຄວາມຈິງທ່ານ ອັບໄລບົວວັນເຮັດທຸລະກິດນີ້ມາ 17 18 ປີ. ແນ່ນອນລະ ໄປແບ່ງປັນໂອກາດເຖິງຂະໜາດນີ້ແລ້ວ ແມ່ນແຕ່ຂ້າພະເຈົ້າໄປຮຽນຄາສະຕາແລ້ວນີ້ ໄປແບ່ງປັນ ບໍ່ແມ່ນວ່າທຸກຄົນຈະຕ້ອງສະໝັກ ກໍບໍ່ແມ່ນທ່ານ. ທ່ານເຂົ້າມາໃໝ່ກໍບໍ່ແມ່ນວ່າ ໂອ້ ເຂົາປະຕິເສດເພາະທ່ານເຂົ້າມາໃໝ່ ກໍບໍ່ແມ່ນ. ໂອ້ ຂ້າພະເຈົ້ານີ້ໄປແບ່ງປັນໃຫ້ກັບຜູ້ຄົນ ໄປແບ່ງປັນ 10 ຄົນ ສະໝັກເບິດ 10 ກໍບໍ່ແມ່ນເດ້ທ່ານ. ເຖິງເຮົາຈະສຳເລັດຫຼາຍຂະໜາດໃດກໍຕາມ ມັນຍ່ອມທີ່ຈະເຈີຄຳປະຕິເສດກ່ອນຕອບຮັບຢູ່ສະເໝີ. ພຽງແຕ່ວ່າ ຖ້າທ່ານສະໝັກຄັ້ງທຳອິດນີ້ ທ່ານແນະນຳໄປຫ້າຄົນ ຊິມີຄົນສະໝັກຢູ່ໜຶ່ງຄົນ. ມັນກໍເປັນເລື່ອງປົກກະຕິ ນັ້ນຄືທຳມະຊາດ. ແຕ່ຫຼາຍໆຄົນບໍ່ເຂົ້າໃຈທຳມະຊາດ ພໍທີ່ໄປແບ່ງປັນໂອກາດປຶບ ເຂົາປະຕິເສດປຶບ ອູ້ ຂ້ອຍເຮັດບໍ່ໄດ້ ຂ້ອຍທໍ້ ຂ້ອຍຢຸດ ຂ້ອຍບໍ່ມີກຳລັງໃຈແລ້ວ. ນີ້ສະແດງວ່າບໍ່ເຂົ້າໃຈທຳມະຊາດແລ້ວ. ກໍບອກແລ້ວເດ້ວ່າຕ້ອງເຈີຄຳປະຕິເສດກ່ອນຕອບຮັບຢູ່ສະເໝີນະ. ສີ່ຄົນປະຕິເສດ ຖ້າທ່ານບໍ່ຢຸດນະທ່ານ ຄົນທີຫ້າສະໝັກນະ. ຖ້າຄົນທີຫ້າປະຕິເສດ ຄົນທີຫົກກໍສະໝັກເດ້ລະນະ ເຫັນບໍ່? ຄົນທີຫົກປະຕິເສດ ຄົນທີເຈັດເດ້ລະ. ຖ້າທ່ານເຂົ້າໃຈທຳມະຊາດ ທ່ານໄປຕໍ່ເລື້ອຍໆ ເລື້ອຍໆ ສຸດທ້າຍກໍຄືນະ ທ່ານກໍຈະມີຄວາມສຸກໃນການແບ່ງປັນ ເພາະຂໍ້ທີໜຶ່ງທ່ານເຂົ້າໃຈແລ້ວ. ເຫັນບໍ່? ເພາະສະນັ້ນກໍຄືແມ່ນຕົວຂ້າພະເຈົ້າເອງເນາະ ຂ້າພະເຈົ້າກໍເຈີຄຳປະຕິເສດເໝືອນກັນ ແລະ ຂ້າພະເຈົ້າກໍເຄີຍປະຕິເສດຄົນອື່ນເໝືອນກັນ. ອັນນີ້ຄືຄວາມຈິງ. ທ່ານໃດທີ່ເຂົ້າມາເຄີຍປະຕິເສດຄັງເຊັນມາກ່ອນ ແລ້ວກໍມາຕັດສິນໃຈເຮັດຄັງເຊັນກໍມີ ເນາະ ມັນມີເຫດຜົນຂອງການປະຕິເສດຫັ້ນເນາະ ແລະ ມັນມີເຫດຜົນຂອງການທີ່ເຮັດໃຫ້ເຮົາສະໝັກ. ເພາະສະນັ້ນ ຖ້າເຮົາເຮັດທຸລະກິດຄັງເຊັນໃໝ່ໆ ມືໃໝ່ແດ່ ເຮົາອາດຈະເຈີຄຳປະຕິເສດຫຼາຍແດ່ ແຕ່ມັນຄືການຮຽນຮູ້ ມັນຄືປະສົບການເນາະ. ແຕ່ທ່ານເຈີຄຳປະຕິເສດ ທ່ານບໍ່ຮຽນຮູ້ເລີຍ ເຂົາປະຕິເສດເພາະຫຍັງ ເຮົາເວົ້າແບບໃດເຂົາຈຶ່ງປະຕິເສດ ເຮົານີ້ເວົ້າແບບໃດເຂົາຈຶ່ງບໍ່ພໍໃຈ ແລະ ທ່ານບໍ່ຮຽນຮູ້ກັບເລື່ອງນີ້ ແນ່ນອນລະທ່ານ ສະແດງວ່າເຮົາຈະບໍ່ໄດ້ເປັນນັກຮຽນຮູ້ ເຮົາກໍຈະເປັນຄົນໜຶ່ງທີ່ບໍ່ປະສົບຜົນສຳເລັດ. ມັນຄືການສະສົມຄວາມລົ້ມເຫຼວ. ແຕ່ຖ້າທ່ານເຈີແລ້ວ ທ່ານຮຽນຮູ້ ແລ້ວສຸດທ້າຍ ຖ້າທ່ານຊວນຫ້າ ຈະມີຄົນສະໝັກນຳທ່ານຢູ່ສອງຄົນ ຫຼື ສາມຄົນ ປະຕິເສດກໍຈະໜ້ອຍລົງ ແມ່ນບໍ່? ນີ້ສະແດງວ່າມັນເປັນເລື່ອງປົກກະຕິ ແຕ່ບອກໄດ້ເລີຍວ່າ ປະຕິເສດນີ້ເຈີແນ່ນອນ. ຄົນປະຕິເສດບໍ່ແມ່ນເຮົາເຮັດບໍ່ຖືກຕ້ອງ ແຕ່ເຮົາຮຽນຮູ້ລົງມືໃຫ້ຫຼາຍກວ່າເດີມ. ບໍ່ແມ່ນວ່າເຮົາ ມັນຍາກ ບໍ່ແມ່ນນະ ບໍ່ແມ່ນວ່າທ່ານບໍ່ເກັ່ງອີກ. ລະດັບໃດກໍຕາມ ມັນກໍຕ້ອງເຈີຢູ່ແລ້ວ ໄປຖືກຄົນທີ່ເຂົາບໍ່ສົນໃຈ ແມ່ນບໍ່ທ່ານ? ຖ້າທ່ານເຂົ້າໃຈໃນເລື່ອງນີ້ ສະແດງວ່າທ່ານກໍຈະເປັນຄົນໜຶ່ງທີ່ປະສົບຜົນສຳເລັດເນາະ ໃນທຸລະກິດນີ້. ແລະ ຂໍ້ທີສາມ ທຳມະຊາດຂອງການສ້າງທຸລະກິດເຄືອຂ່າຍກໍຄື ເປັນວຽກບໍ່ຈຳເປັນຕ້ອງມີການໂຄສະນາ. ທ່ານເບິ່ງໃນໂທລະທັດ ທ່ານເບິ່ງໃນໜັງ ຂ້າມລາຍການ ທ່ານມີໂຄສະນາສິນຄ້າຄັງເຊັນບໍ່? ບໍ່ມີທ່ານ. ມັນຈະເນັ້ນທີ່ການໃຊ້ດີແນະນຳຕໍ່ ປ່ຽນໝ່ອງຈ່າຍ ຍ້າຍໝ່ອງຊື້. ນີ້ຄືເປັນວຽກທີ່ແບບນີ້ທ່ານ. ທ່ານເປັນດາລາເອງ. ຄົນໃດທີ່ໃຊ້ແລ້ວກໍປະທັບໃຈ ກໍພຽງແຕ່ມາບອກຕໍ່ຄວາມຈິງໃຈຂອງເຮົາ. ທ່ານກິນກາເຟ ທ່ານປະທັບໃຈ ຫຸ່ນດີກໍມາບອກຕໍ່, ກິນໂປຣຕີນ ແນ່ ໄດ້ເກີດຊິກແພັກກໍມາບອກຕໍ່, ສ້າງກ້າມເນື້ອໄດ້ມາບອກຕໍ່, ເຮົາໃຊ້ສິນຄ້າຈາກໜ້າດຳ ໜ້າແຫຼມາໜ້າໃສກໍບອກຕໍ່ ເຫັນບໍ່ທ່ານ? ຄືເຮົາເປັນພຣີເຊັນເຕີເອງ ເປັນດາລາເອງ ເຫັນບໍ່? ເນາະ ເພາະສະນັ້ນກໍຄືໂຈດຂອງຄຳວ່າທຸລະກິດເຄືອຂ່າຍ ໃຊ້ດີແນະນຳຕໍ່ ໃຊ້ດີແນະນຳຕໍ່ ປ່ຽນໝ່ອງຈ່າຍ ຍ້າຍໝ່ອງຊື້ຫັ້ນ. ທ່ານເຂົ້າໃຈໃນເລື່ອງນີ້ ນີ້ ທ່ານຈະເຮັດທຸລະກິດຄັງເຊັນໄດ້ງ່າຍຂຶ້ນ. ແລະ ຂໍ້ທີສີ່ ເປັນວຽກທີ່ບໍ່ເນັ້ນສະຖານທີ່ໃດໜຶ່ງ ແຕ່ເນັ້ນທີ່ບັນຍາກາດ. ຄຳວ່າບໍ່ເນັ້ນສະຖານທີ່ໝາຍເຖິງຫຍັງ? ຄຳວ່າທຸລະກິດ ອັນດັບທຳອິດທີ່ເຮົາຈະເຮັດທຸລະກິດນີ້ ຖ້າເປັນທຸລະກິດທົ່ວໄປ ສິ່ງທີ່ທ່ານຕ້ອງຄິດອັນດັບທຳອິດຄືຫຍັງທ່ານ? ສະຖານທີ່ມີຄົນຫຼາຍບໍ່ ແມ່ນບໍ່ທ່ານ? ມື້ ມືນສະຖານທີ່ ເມືອນຫຍັງ ທຳເລຫັ້ນນະທ່ານ. ສອງມາຕົ້ນທຶນແມ່ນບໍ່ທ່ານ ຊື້ສິນຄ້າສະຕັອກ ນັ່ງເຝົ້າ. ສະແດງວ່າຖ້າເປັນທຸລະກິດທົ່ວໄປ ສິ່ງທີ່ເຮົາຕ້ອງຄິດວ່າ ຖ້າຈະເຮັດທຸລະກິດກໍຄື ທຶນຕ້ອງຫຼາຍ ສະຖານທີ່ຕ້ອງດີນະ. ຖ້າທ່ານໄປຕັ້ງຢູ່ພຸ້ນແຫຼະ ພຸ້ນ ປ່າຊ້າພຸ້ນ ຍົກຕົວຢ່າງຊີ້ ຢູ່ພູພຸ້ນແບບນີ້ ຄຳຖາມ ຈະມີຄົນໄປບໍ່ລະ? ບໍ່ມີ ເຫັນບໍ່? ສະແດງວ່າຫຼາຍໆຄົນທີ່ເຮັດທຸລະກິດນີ້ຕ້ອງເນັ້ນສະຖານທີ່ໃດໜຶ່ງ ຕົບແຕ່ງຮ້ານງາມໆ ເໝືອນກັບທ່ານເຄີຍເຂົ້າຮ້ານບໍ່? ຮ້ານອາຫານທີ່ຫຼູຫຼາ ເຫັນບໍ່? ຫຼືທ່ານເຂົ້າຮ້ານຊຸບເປີມາເກັດ ເຊເວັ່ນ ທຸກຢ່າງເນີ້ຍ ໃນທຸລະກິດທົ່ວໄປເດີທ່ານເດີ ຄືເຂົາເຈົ້າຈະເນັ້ນໃນເລື່ອງຂອງສະຖານທີ່ ທີ່ຕັ້ງ ທຶນ ທຸກຢ່າງ. ແຕ່ໃນທຸລະກິດຄັງເຊັນບໍ່ແມ່ນທ່ານ ຄັງເຊັນຄືມີ 10 ສາຂາທົ່ວປະເທດລາວ ສະຖານທີ່ເຂົາຕັ້ງໃຫ້ແລ້ວ ເຂົາເລືອກທຳເລທີ່ດີຢູ່ແລ້ວ. ແຕ່ກຳລັງຈະບອກວ່າໃນການທີ່ທ່ານສ້າງທຸລະກິດນີ້ນະ ທ່ານບໍ່ໄດ້ໝາຍຄວາມວ່າແບກເອົາບໍລິສັດໄປ ແບກເອົາຮ້ານໄປ ບໍ່ແມ່ນທ່ານນະ. ສະຖານທີ່ຢູ່ໃສ? ສະຖານທີ່ຢູ່ທີ່ປາກ ເຂົາບອກວ່າ ເປີດປາກ ເປີດຕະຫຼາດ. ຫຼາຍໆຄົນເຂົ້າໃຈຜິດວ່າປາກຕະຫຼາດ ບໍ່ແມ່ນເດີທ່ານເດີ. ປາກຕະຫຼາດໝາຍເຖິງຫຍັງ? ເວົ້າໄປເລີຍ ຖືກບໍ່ຖືກກໍເວົ້າໄປເລີຍ ບໍ່ແມ່ນເນາະ. ສະແດງວ່າຄຳວ່າເປີດປາກ ເປີດຕະຫຼາດ ໝາຍເຖິງວ່າເຮົາລົງໄປສະຖານທີ່ໃດໜຶ່ງທີ່ມີຄົນຕ້ອງການໃນເລື່ອງຂອງເຂົ້າໃຈທຸລະກິດ ເຮົາກໍລົມໃຫ້ຟັງຢູ່ເຮືອນເຂົາກໍໄດ້ ວ່າແຕ່ບັນຍາກາດມັນໄດ້ ເຫັນບໍ່? ລົງໄປແບ່ງປັນປະສົບການເລື່ອງຂອງຄວາມງາມ ແບ່ງປັນປະສົບການເລື່ອງຂອງສິນຄ້າ ນັ່ງລົມກັນຢູ່ປ້ຳ ປຕທ ຢູ່ຮ້ານ ຢູ່ເຊັນເຕີ ຢູ່ເຮືອນ. ນີ້ຄືເຮົາຈະບໍ່ໄດ້ເນັ້ນສະຖານທີ່ແບບຫຼູຫຼາອະລັງການ ແຕ່ເຮົາຈະສາມາດເປີດທຸລະກິດໄດ້ທຸກບ່ອນເລີຍນະ ໄປໝ່ອງໃດກໍສາມາດເປີດໄດ້ເນາະ. ຢູ່ເຮືອນເຂົາ ບັນຍາກາດລົມໄດ້ ເຮົາກໍໄປນຳສະເໜີໂອກາດໃຫ້ເຂົາເຈົ້າຟັງຢູ່ເຮືອນ. ນີ້ຄືທຸລະກິດເດີທ່ານເດີ ທຸລະກິດເຄືອຂ່າຍກໍຈະເປັນແບບນີ້ເລີຍເນາະ. ເພາະສະນັ້ນກໍຄືວ່ານະ ພຽງແຕ່ວ່າແບບບັນຍາກາດມັນບໍ່ວົນບໍ່ແຊວ ບໍ່ມີເດັກນ້ອຍວຸ່ນວາຍ ຍົກຕົວຢ່າງແບບນີ້ນະ ກໍຖືວ່າທ່ານສາມາດສ້າງທຸລະກິດໄດ້ທຸກບ່ອນນະ ສ້າງທຸລະກິດໄດ້ທຸກທີ່ເລີຍ ທີ່ມີໂອກາດ ຈັງຫວະໄດ້ ຄົນຕ້ອງການ. ສຸດຍອດບໍ່ທ່ານວ່າ? ຖ້າທ່ານວ່າສຸດຍອດ ພິມ 555 ມາໃຫ້ໃນບາດໜຶ່ງ ຈັ່ງຊິໄດ້ຮູ້ວ່າທ່ານຕັ້ງໃຈຟັງຢູ່. ສຳລັບທ່ານໃດທີ່ຕັ້ງໃຈຟັງແນ່ ບອກປຶບພິມປັບເລີຍ. ສຳລັບທ່ານໃດທີ່ເປີດປະໄວ້ ໃຫ້ຮູ້ສຶກວ່າຕົວເອງເຂົ້າໄປນີ້ ກໍຈະບໍ່ໄດ້ພິມ. ໂອເຄເນາະ ນີ້ຂໍ້ທີສີ່ນະທ່ານເນາະ. ອັນນີ້ຄືທຳມະຊາດຂອງການສ້າງເຄືອຂ່າຍນະທ່ານເດີ. ແລະ ຂໍ້ທີຫ້າ ເປັນວຽກທີ່ຕ້ອງບັງຄັບຕົວເອງ. ເຮີ້ຍ ເປັນຫຍັງຕ້ອງບັງຄັບຕົວເອງ? ກຳລັງຈະບອກວ່າ ເພາະທ່ານຄືເຈົ້າຂອງທຸລະກິດ ເພາະທ່ານຄືບຸກຄົນທີ່ຈະປະສົບຜົນສຳເລັດ. ຖ້າເປັນນັກຮຽນນັກສຶກສາ ສິ່ງທີ່ບັງຄັບຄືຫຍັງຮູ້ບໍ່? ກົດລະບຽບເນາະ. ກົດລະບຽບກໍຄືມີຄູມີອາຈານ ຍົກຕົວຢ່າງມາຕົງເວລາເດີ. ທ່ານເຮັດວຽກປະຈຳ ມັນກໍມີຢູ່ແລ້ວເນາະວ່າຕ້ອງມາຕົງນູ້ນນັ້ນນີ້ ມີຂໍ້ບັງຄັບຢູ່ແລ້ວເນາະທ່ານເນາະ. ຫຼືເຮັດທຸລະກິດສ່ວນຕົວ ຂໍ້ບັງຄັບຂອງທ່ານຄືຫຍັງ? ຂໍ້ບັງຄັບຂອງທ່ານ ຖ້າລົງທຶນຫຼາຍ ທ່ານບໍ່ເປີດຮ້ານ ທ່ານກະຫຼຸບແລ້ວ ທ່ານລົງທຶນໄປລະ 100 ລ້ານ 200 ລ້ານ ແບບນີ້ນະ. ແຕ່ໃນທຸລະກິດຄັງເຊັນ ກຳລັງຈະບອກວ່າ ທ່ານຫຼາຍໆຄົນນີ້ບໍ່ສຳເລັດໃນຄັງເຊັນ ບໍ່ແມ່ນວ່າເພາະເຮັດບໍ່ໄດ້ ແຕ່ເພາະຕາມໃຈຕົວເອງເກີນໄປ. ເປັນຫຍັງຢ່າວ່າຈັ່ງຊັ້ນ? ເພາະທຸລະກິດຄັງເຊັນລົງທຶນໄປເທົ່າໃດ? 500 ບາດທ່ານ. ສ່ວນທີ່ເຫຼືອມັນຄືການຮຽນຮູ້ ການອອກໄປແບ່ງປັນປະສົບການ ໄປສ້າງໂອກາດ ແມ່ນຫຼືບໍ່ແມ່ນ? ຖ້າທ່ານບໍ່ອອກໄປ ທ່ານຮູ້ສຶກວ່າທ່ານຢາກສະບາຍ ບໍ່ອອກໄປໃຫ້ໂອກາດ ກໍບໍ່ມີຜູ້ໃດໃຫ້ທ່ານດອກທ່ານ ແຕ່ຄວາມສຳເລັດຂອງທ່ານຈະບໍ່ເກີດ. ແຕ່ທຸລະກິດນີ້ກໍຄືວ່າ ຍົກຕົວຢ່າງ ຖ້າທ່ານຢູ່ເຮືອນຈັ່ງຊີ້ແຫຼະ ນີ້ ເວລາມີໄລຟ໌ສົດແບບນີ້ ຖ້າທ່ານບໍ່ເປີດຟັງ ບໍ່ພັດທະນາ ບໍ່ຝືນຕົວເອງໃນການຟັງ ທ່ານກໍຈະບໍ່ຟັງ. ລະຫວ່າງເບິ່ງໜັງ ຟັງເພງ ກັບເບິ່ງຂ່າວລົບ ຍົກຕົວຢ່າງຊີ້ ທ່ານກໍເບິ່ງໃນສິ່ງທີ່ເຮົາມັກ ເຫັນບໍ່? ແຕ່ຊີວິດເຮົາຈະບໍ່ປ່ຽນໃດ໋ທ່ານ. ມື້ນີ້ນະ ຖ້າທ່ານຄົນໃດທີ່ມັກຟັງຂໍ້ມູນແລ້ວ ໂອເຄ ທ່ານບໍ່ຈຳເປັນຕ້ອງບັງຄັບ ເພາະວ່າມັນເປັນນິໄສແລ້ວ. ແຕ່ໃນສ່ວນຕົວຂອງຂ້າພະເຈົ້ານີ້ນະທ່ານ ຂ້າພະເຈົ້າຖືວ່າຕ້ອງໄດ້ບັງຄັບຕົວເອງລະ ໃນຊ່ວງເລີ່ມຕົ້ນທຸລະກິດນີ້. ເປັນຫຍັງຈຶ່ງຕ້ອງບັງຄັບ? ເພາະວ່າຂ້າພະເຈົ້າເປັນຄົນໜຶ່ງທີ່ ຍົກຕົວຢ່າງວ່າ ໂອເຄ ຍາມຮຽນກໍຮຽນ ຫຼັງຈາກນັ້ນກໍເບິ່ງໜັງຟັງເພງ ໄປຫຼິ້ນຊຸມແຊວແບບນີ້ນະ ເຫັນບໍ່? ວັນເສົາວັນອາທິດນີ້ ຄຳຖາມວ່າ ການທີ່ເຮົາໄປນັ່ງຫ້ອງປະຊຸມ ກັບການທີ່ເຮົາໄປນັ່ງລົມກັບໝູ່ ຕົວໃດມັນດີກວ່າກັນ? ນັ່ງລົມກັບໝູ່ລະສະບາຍກວ່າແມ່ນບໍ່ທ່ານ? ນອນຢູ່ເຮືອນລະສະບາຍກວ່າ ແຕ່ວ່າເຮົາກໍບັງຄັບຕົວເອງໄປຫ້ອງປະຊຸມ ບັງຄັບຕົວເອງໃນການຟັງຂໍ້ມູນ. ເຮົາຢາກເກັ່ງໃນເລື່ອງຂອງບັນຍາຍລິງຈື່ ເຮົາຢາກເກັ່ງໃນເລື່ອງບັນຍາຍອໍແກນິກ ເອີຍ ບັນຍາຍຄໍລະບອດ ຢາກເກັ່ງໃນເລື່ອງຂອງການສະປອນເຊີ ຢາກເກັ່ງໃນເລື່ອງຂອງການວາຍໄອຈອຍ. ເຮົາຢາກເກັ່ງເລື່ອງໃດ ເຮົາພຽງແຕ່ເປີດຄລິບ ແລ້ວກໍຕັ້ງໃຈຟັງ ແລ້ວກໍຈົດໆໆໆ ຄືມັນຕ້ອງໄດ້ຝືນຕົວເອງຫັ້ນນະທ່ານ ໃນຕອນເລີ່ມຕົ້ນ ເພາະມັນຍັງບໍ່ທັນໄດ້ເປັນນິໄສຂອງເຮົາ ເຫັນບໍ່? ຂ້າພະເຈົ້າກໍເລີ່ມຕົ້ນແບບນັ້ນທ່ານ ຄືໄດ້ບັງຄັບຕົວເອງ ເອົາຕົງໆເລີຍ ແຕ່ເວລາເຮັດເລື້ອຍໆ ເລື້ອຍໆ ເລື້ອຍໆ ສຸດທ້າຍມັນເປັນນິໄສແລ້ວ ນິໄສຢາກຟັງຂໍ້ມູນ ນິໄສຢາກພັດທະນາຕົວເອງ ນິໄສຢາກອອກໄປແບ່ງປັນໂອກາດ ນິໄສເຂົ້າຫ້ອງປະຊຸມ ໄປໝ່ອງອື່ນກໍບໍ່ມ່ວນແບບນີ້ ວັນເສົາວັນອາທິດກໍຄືຢາກໄປຫ້ອງປະຊຸມ ແມ່ນບໍ່? ສະແດງວ່າຝຶກບັງຄັບຕົວເອງຈົນເປັນນິໄສ ແລ້ວສຸດທ້າຍ ພໍເຮົາຄືເຈົ້າຂອງທຸລະກິດ ແລ້ວສຸດທ້າຍຂ້າພະເຈົ້າປະສົບຜົນສຳເລັດໄດ້ ບໍ່ແມ່ນຂ້າພະເຈົ້າເກັ່ງ ແຕ່ເຮົາຝືນເຮັດໃນສິ່ງທີ່ມັນຖືກຕ້ອງ ຝືນເຮັດໃນສິ່ງທີ່ເຮັດໃຫ້ຕົວເອງປະສົບຜົນສຳເລັດ ທ່ານຄິດວ່າສຸດຍອດບໍ່? ທຸລະກິດນີ້ ເມື່ອທ່ານມີແນວຄວາມຄິດໃນການເປັນເຈົ້າຂອງກິດຈະການ ເຈົ້າຂອງກິດຈະການເວລາເປີດຮ້ານ ມີໃຜບໍ່? ມີຄົນມາບັງຄັບໃຫ້ເປີດຈັ່ງເປີດ ບໍ່ມີຄົນມາບອກເປີດ ຂ້ອຍກໍປິດຮ້ານ ບໍ່ເດ້ທ່ານ. ເຈົ້າຂອງຮ້ານແຕ່ລະຄົນນີ້ ເຂົາຕົບແຕ່ງຮ້ານນີ້ ເຂົາຄິດໄອເດຍດ້ວຍຕົວເອງ ເຂົາເປີດຮ້ານດ້ວຍຕົວເອງ ເຂົາລົງທຶນດ້ວຍຕົວເອງ ທຸກຢ່າງເຂົາຄິດດ້ວຍໄອເດຍຕົວເອງລ້ວນໆເລີຍ ແມ່ນຫຼືບໍ່ແມ່ນທ່ານ? ເໝືອນກັບທ່ານ ມື້ນີ້ທ່ານເຮັດຄັງເຊັນເໝືອນກັນ ຖ້າທ່ານຄິດແບບເປັນເຈົ້າຂອງໃນການເຮັດທຸລະກິດທົ່ວໄປ ສະແດງວ່າທ່ານຄືຄົນທີ່ຈະປະສົບຜົນສຳເລັດໃນທຸລະກິດນີ້ແນ່ນອນ. ຂໍ້ທີ 6 ບາດນີ້ ທຳມະຊາດຂອງການສ້າງທຸລະກິດເຄືອຂ່າຍກໍຄືວ່າ ເປັນວຽກທີ່ຕ້ອງລົງທຶນໃນເລື່ອງຂອງຈິດໃຈກວ່າເງິນທອງ. ຖ້າທ່ານມີເງິນ 200,000 100 ລ້ານ 200 ລ້ານ ເອົາເງິນໄປປູມລົງທຶນເລີຍ ໂອ້ຍ ຊື້ຕຳແໜ່ງແບບນີ້ ຖາມວ່າທ່ານຊິສຳເລັດໄດ້ບໍ່ລະ? ທ່ານຊິແພດຊີບໄດ້ບໍ່ລະ? ທ່ານຄິດວ່າໄດ້ບໍ່ທ່ານ? ບໍ່ໄດ້ ເຫັນບໍ່? ເພາະສະນັ້ນ ການມີເງິນຫຼາຍກໍບໍ່ໄດ້ໝາຍວ່າທ່ານຈະສຳເລັດໃນທຸລະກິດເຄືອຂ່າຍ ແຕ່ການມີເງິນຫຼາຍມັນເປັນອົງປະກອບຄວາມສະດວກສະບາຍບາງຢ່າງ ສິ່ງທີ່ທ່ານຈະຕ້ອງໄດ້ເຮັດທຸລະກິດຊື່ໆ ເຫັນບໍ່ທ່ານ? ແຕ່ກຳລັງຈະບອກວ່າ ຄົນທີ່ບໍ່ມີຕົ້ນທຶນ ຄົນທີ່ບໍ່ມີເງິນຈະສຳເລັດບໍ່ໄດ້ ບໍ່ແມ່ນ ເພາະວ່າວຽກຂອງການສ້າງທຸລະກິດເຄືອຂ່າຍນີ້ ສິ່ງທີ່ສຳຄັນກວ່າເງິນທອງ ຄືລົງທຶນໃນເລື່ອງຂອງຈິດໃຈ. ເປັນຫຍັງຈຶ່ງວ່າລົງທຶນໃນເລື່ອງຂອງຈິດໃຈ? ແນ່ນອນທ່ານ ຖ້າທ່ານເອງລົງໄປສະປອນເຊີ ໄປແບ່ງປັນໂອກາດ ເຂົາບໍ່ເອົາ ນີ້ທ່ານເຂົ້າໃຈ ຮູ້ສຶກ ບາງຄົນນີ້ຮູ້ສຶກທໍ້ ຫົວຫ່ຽວໄປແລ້ວແມ່ນບໍ່ທ່ານ? ແຕ່ນີ້ເລື່ອງຂອງຈິດໃຈນີ້ ໂອ້ ເຮົາເຂົ້າໃຈ ເຮົາຮຽນຮູ້ ເຈີຄົນປະຕິເສດ ແຟນບອກວ່າເຈົ້າເຮັດບໍ່ໄດ້ດອກ ຜົວບອກວ່າເຈົ້າເຮັດບໍ່ໄດ້ດອກ ແບບນີ້ນະທ່ານ ໃຜກໍ ຫຼາຍໆຄົນບອກວ່າບໍ່ເຫັນດີນຳ ນີ້ມັນຄືການລົງທຶນຂອງຈິດໃຈຂອງເຮົາ ຕ້ອງໜັກແໜ້ນພໍ ເຂັ້ມແຂງພໍ ເຈີອຸປະສັກ ເຈີບັນຫາ ຈົນເຮົາຕ້ອງໜັກແໜ້ນນະທ່ານ. ຄືສ່ວນຕົວຂອງຂ້າພະເຈົ້າເໝືອນກັນ ເຮົາບໍ່ໄດ້ມີຕົ້ນທຶນທ່ານ ເຫັນບໍ່? ຂ້າພະເຈົ້ານີ້ເປັນຄົນໜຶ່ງທີ່ພິສູດໄດ້ແລ້ວວ່າ ບໍ່ມີຕົ້ນທຶນໃນເລື່ອງຂອງເງິນ ເປັນຮ້ອຍລ້ານພັນລ້ານບໍ່ມີທ່ານ ຕິດຕົວມີຕັ້ງແຕ່ສີ່ຫ້າແສນ ຫົກເຈັດແສນ ແຕ່ລະເດືອນ ແຕ່ລະເດືອນທີ່ພໍ່ຝາກໃຫ້ຕອນທີ່ຂ້າພະເຈົ້າເປັນນັກສຶກສາການເງິນ ຝາກໃຫ້ ບາງເດືອນຝາກໃຫ້ຫຼາຍ ເດືອນໜຶ່ງຫ້າຫົກແສນ ສ່ຳນັ້ນ ເຫັນບໍ່? ສ່ວນທີ່ເຫຼືອກໍຄືອອກໄປພາກສະໜາມ ອອກໄປແບ່ງປັນ ອອກໄປຮຽນຮູ້ ເຫັນບໍ່? ເຈີຄຳປະຕິເສດນີ້ ຕົ້ນທຶນເຫຼົ່ານີ້ນີ້ມັນຕ້ອງມີ ບໍ່ແມ່ນວ່າມີເງິນຫຼາຍແລ້ວສຳເລັດ ບໍ່ແມ່ນ ແຕ່ຄົນທີ່ມີເງິນຫຼາຍແລ້ວ ບວກກັບການທີ່ຄົນທີ່ມີຕົ້ນທຶນໃນເລື່ອງຂອງຈິດໃຈເຂັ້ມແຂງ ເຂົ້າໃຈທຳມະຊາດ ແລ້ວກໍມີເງິນ ທ່ານສຳເລັດໄດ້ໄວບໍ່? ກໍໄວແຫຼະເນາະ ເຫັນບໍ່? ຄົນທີ່ຂາສັ້ນກັບຄົນຂາຍາວນະທ່ານ ຖ້າແລ່ນແຂ່ງກັນນີ້ ຖ້າຂາຍາວຕັ້ງໃຈ ຂາສັ້ນກໍຕັ້ງໃຈນີ້ ຄົນຂາຍາວກໍມີໂອກາດຮອດໄວກວ່າ ແມ່ນບໍ່ທ່ານ? ແຕ່ກໍບໍ່ໄດ້ໝາຍຄວາມວ່າມັນຈະຊະນະສະເໝີໄປ ຖ້າຄົນຂາຍາວແລ່ນຫຼິ້ນໆ ແຕ່ຄົນຂາສັ້ນແລ່ນບໍ່ຢຸດສະໝ່ຳສະເໝີ ເໝືອນກັນທ່ານ ກັບຄົນທີ່ມີຕົ້ນທຶນໃນເລື່ອງຂອງຈິດໃຈນະ ແຕ່ວ່າເຮົາລົງມືສະໝ່ຳສະເໝີ ສະໝ່ຳສະເໝີ ເຂົ້າໃຈທຳມະຊາດຂອງການສ້າງເຄືອຂ່າຍ ທ່ານກໍສຳເລັດໄວກວ່າຄົນທີ່ມີເງິນຫຼາຍກໍມີ. ເພາະສະນັ້ນກໍຄືມັນແຍກກັນຄົນລະໂຊນ. ຖ້າມີເງິນຫຼາຍແລ້ວ ແລ້ວກໍເຂົ້າໃຈ ມີຕົ້ນທຶນຂອງທຸລະກິດແລ້ວງ່າຍບໍ່? ແຮງງ່າຍເລີຍທ່ານ ທ່ານສຳເລັດໄດ້ໄວເລີຍ ບອກໄດ້ເລີຍວ່າຍິນດີເລີຍໂລດລະເນາະ ທ່ານຈະເປັນຄົນໜຶ່ງທີ່ແບບສຳເລັດໄດ້ໄວ ເຫັນບໍ່? ເນາະ ນີ້ຄືສິ່ງທີ່ເຮົາຈະຕ້ອງໄດ້ທຳຄວາມເຂົ້າໃຈເດີທ່ານເດີເນາະ. ເພາະສະນັ້ນກໍຄື ເນີ້ຍ ມັນເປັນສ່ວນທີ່ສຳຄັນກັບການສ້າງທຸລະກິດນີ້ ເພາະຫຼາຍໆຄົນຖ້າບໍ່ເຂົ້າໃຈໃນເລື່ອງນີ້ ເຮົາຈະມີຄວາມຮູ້ສຶກວ່າ ໂອ້ ຕ້ອງມີເງິນ ຕ້ອງມີທຶນ ຕ້ອງມີນັ້ນນີ້. ບໍ່ທ່ານ ບໍ່ແມ່ນວ່າຕ້ອງເອົາເງິນ 100 ລ້ານ 200 ລ້ານ ແສນ 200,000 ບາດມາໂປະ ແລ້ວທ່ານຈະເປັນຄົນໜຶ່ງທີ່ສຳເລັດນີ້ໄດ້ ບໍ່ແມ່ນທ່ານນະ. ໂອເຄ ເພາະມັນຕ້ອງອາໄສການເວລາ ອາໄສການຖັກທໍ ສະສົມເຄືອຂ່າຍເທື່ອລະເລັກເທື່ອລະໜ້ອຍ ຈົນເກີດເປັນເຄືອຂ່າຍຂະໜາດໃຫຍ່ ຈາກມີໜຶ່ງຄົນເປັນສອງຄົນ ຈາກສອງຄົນເປັນຫ້າຄົນ ຈາກຫ້າຄົນເປັນຫົກຄົນ ເປັນ 10 ຄົນ ເປັນ 20 ຄົນ ເປັນ 100 ຄົນ ເປັນ 1000 ຄົນເດ້. ມັນຄືການສ້າງເຄືອຂ່າຍເດ້. ທຸລະກິດເຮົາຄືທຸລະກິດເຄືອຂ່າຍ ເຫັນບໍ່ທ່ານເນາະ? ຖ້າທ່ານເຂົ້າໃຈໂຈດຕັ້ງແຕ່ເລີ່ມຕົ້ນແລ້ວ ທ່ານຈະຮູ້ໄດ້ເລີຍວ່ານີ້ ເຫັນບໍ່? ມັນບໍ່ໄດ້ກ່ຽວເລີຍວ່າ ເວລາທ່ານໄປສະປອນເຊີ ທ່ານບໍ່ໄດ້ໄປຈ້າງໃຫ້ເຂົາສະໝັກ ເຂົາພໍໃຈເຂົາສະໝັກ. ສະແດງວ່າພຽງແຕ່ທ່ານເອງມີນ້ຳມັນລົດ ນັດເຂົາເຈົ້ານະ ຫຼືທ່ານໂທໃຫ້ເຂົາມາບໍລິສັດ ເຂົາມານັ່ງຟັງ ເຂົາເຂົ້າໃຈ. ນີ້ມັນກໍຄືເລື່ອງຂອງຕົ້ນທຶນໃນເລື່ອງຂອງຈິດໃຈລ້ວນໆເລີຍ ເຫັນບໍ່? ສະແດງວ່າມັນຊິລົງທຶນຢູ່ໃສລະທ່ານ? ໄປແບ່ງປັນໂອກາດ ອາດຈະໃຊ້ນ້ຳມັນລົດ. ເອົາ ຄຳຖາມ ທ່ານບໍ່ເຮັດຄັງເຊັນ ທ່ານໃຊ້ນ້ຳມັນລົດບໍ່ລະ? ທ່ານເຕີມເນັດບໍ່ລະ? ທ່ານກິນເຂົ້າບໍ່ລະ? ມັນຄືຕົ້ນທຶນໃນການໃຊ້ຊີວິດ ແຕ່ເອົາມາສ້າງທຸລະກິດ. ສຸດຍອດບໍ່ທ່ານວ່າ? ສຸດຍອດ ທຸລະກິດນີ້. ຖ້າທ່ານວ່າສຸດຍອດ ພິມ 8888 ມາອີກບາດໜຶ່ງທ່ານ. ເນາະ ສຸດຍອດຫຼາຍວ່າ. ຂໍ້ທີເຈັດ ເປັນວຽກທີ່ຈະຕ້ອງໃຫ້ກຳລັງໃຈເຊິ່ງກັນແລະກັນ. ບໍ່ແມ່ນວ່າໄປດູຖູກກັນ ບໍ່ແມ່ນເດີທ່ານເດີ. ຂ້າພະເຈົ້ານີ້ບອກເລີຍປະທັບໃຈໃນທຸລະກິດຄັງເຊັນ. ເຂົ້າມາໃໝ່ໆນະທ່ານ ຂ້າພະເຈົ້າເຂົ້າມາຄັງເຊັນນະ ເຫັນອັບລາຍປຶບ ໂອ້ ອັບລາຍບອກວ່າ ສະບາຍດີນ້ອງ ໂອ້ ສຸດຍອດຫຼາຍ ນ້ອງ ນ້ອງເຮັດໄດ້ ນ້ອງຕັດສິນໃຈ ນ້ອງໃຫ້ໂອກາດຕົວເອງ. ແລ້ວເຂົາເຊີນຂຶ້ນແຊປະສົບການ ເຂົາບອກວ່າແຊປະສົບການ 3 ນາທີ ຂ້າພະເຈົ້າແຊປະສົບການພຽງແຕ່ 1 ນາທີປາຍ ເວົ້າບໍ່ໄດ້ຊ້ຳ ເຂົາກໍຕົບມືໃຫ້ວ່າຊັ້ນ. ໂອ້ ລົງມາຈາກເວທີ ເຂົາ ໂອ້ ສຸດຍອດ ຄັ້ງທຳອິດແບບນີ້ສຸດຍອດນະ ຄັ້ງທີສອງນ້ອງເຮັດໄດ້ດີກວ່າເດີມ ນ້ອງເພີ່ມໝ່ອງນີ້ ໝ່ອງນີ້ ໝ່ອງນີ້. ເຮີ້ຍ ມັນເຮັດໃຫ້ເຮົາໄດ້ກຳລັງໃຈວ່າ ການທີ່ເຮົາໄດ້ພັດທະນາຕົວເອງ ມັນມີຄົນໃຫ້ກຳລັງໃຈເຮົາ ແລ້ວສຸດທ້າຍເຂົາກໍບອກກັບເຮົາວ່າ ເຮົາຕ້ອງເພີ່ມໝ່ອງໃດ ເຮົາຕ້ອງພັດທະນາຕົວເອງໃດ ບໍ່ຊັ້ນ ຄືການໃຫ້ກຳລັງໃຈ ແລ້ວກະບອກໃນຈຸດທີ່ເຮົາຂາດ ແລ້ວກະຈຸດທີ່ເຮົາເພີ່ມ. ແລ້ວສຸດທ້າຍນະທ່ານ ທ່ານບໍ່ຕ້ອງຢ້ານດອກວ່າເຮັດຄັງເຊັນຢ້ານບໍ່ເກັ່ງນະ ທ່ານເຮັດຖືກເຮັດຜິດ ພ້ອມທີ່ຈະໃຫ້ໂອກາດສະເໝີ ໃຫ້ກຳລັງໃຈເຮົາຢູ່ຕະຫຼອດເວລາ. ທ່ານຄິດວ່າດີບໍ່ລະ? ດີ. ນີ້ຂ້າພະເຈົ້າເປັນຄົນໜຶ່ງລະ ເວົ້າບໍ່ໄດ້ເລີຍ ລົງມາ ບາງຄັ້ງເວົ້າຂຶ້ນ ໃຜເຄີຍຂຶ້ນຈອຍບໍ່? ຂຶ້ນໄປຈອຍເທິງເວທີ ເວົ້າບໍ່ອອກ ອູ້ ເຂົາຈະຕົບມືໃຫ້ແບບນີ້. ແມ່ນບໍ່? ມັນສຸດຍອດທ່ານ. ຖ້າເປັນວຽກອື່ນແຫຼະ ທ່ານສັງເກດເບິ່ງແມ້ນະ ຖ້າທ່ານເຮັດຜິດປຶບນີ້ ໂອ້ຍ ບໍ່ທຳມະດາເດ້ທ່ານເນາະ ນະ ບໍ່ມີໃຜໃຫ້ກຳລັງໃຈທ່ານໃດ ບໍ່ທ່ານ? ແຕ່ກຳລັງຈະບອກວ່າ ເມື່ອເຮົາໄດ້ຮັບກຳລັງໃຈທີ່ດີຈາກອັບລາຍ ຈາກດາວລາຍ ຈາກທີມງານ ແນ່ນອນແຫຼະທ່ານ ເຮົານີ້ ເວລາເຮົາເຮັດທຸລະກິດເຄືອຂ່າຍ ເຮົາກໍຈະມາເປັນຄົນໜຶ່ງທີ່ໃຫ້ກຳລັງໃຈນະ ໃຫ້ກຳລັງໃຈທີມງານເນາະ ເພື່ອນຮ່ວມງານ ເຫັນບໍ່ທ່ານ? ເມື່ອທີມງານມີເຈີບັນຫາ ເຈີອຸປະສັກ ມາປຶກສາເຮົາ ເຮົາກໍບອກວ່າຊິໄປດູຖູກເຂົາ ບໍ່ແມ່ນ ມາປຶກສາປຶບ ເຮົາກໍໃຫ້ກຳລັງໃຈວ່າ ໂອ້ ທ່ານເຮັດໄດ້ ທ່ານສູ້ ທ່ານເຮັດແບບນີ້ແບບນີ້ ເຫັນບໍ່? ໃຫ້ຄຳປຶກສາເຊິ່ງກັນແລະກັນ ເຫັນບໍ່? ມັນເປັນສິ່ງທີ່ດີຫຼາຍນະທ່ານ ໃນການເຮັດທຸລະກິດນີ້ ເຫັນບໍ່? ເພາະສະນັ້ນກໍຄືວ່າ ແລະຕົວເຮົານີ້ລະ ເມື່ອເຮົາໄດ້ຮັບກຳລັງໃຈ ເຮົາກໍຮູ້ສຶກໃຈຟູ ເຫັນບໍ່ທ່ານ? ແລະເຮົາກໍຈະເປັນຄົນໜຶ່ງທີ່ໃຫ້ກຳລັງໃຈຜູ້ຄົນເໝືອນກັນຫັ້ນ ເນາະ ນະ ຂ້າພະເຈົ້າປະທັບໃຈໃນວັດທະນະທຳຄັງເຊັນ ກໍຄືບໍ່ໄດ້ໄປແບບເວົ້າດູຖູກ ເວົ້າຢຽບຢາມ ນູ້ນນັ້ນນີ້ ບໍ່ທ່ານ ປະທັບໃຈສຸດໆເລີຍໃນເລື່ອງນີ້ເນາະ. ເພາະສະນັ້ນເຮົາກໍຕ້ອງ ຖ້າທ່ານຢາກສຳເລັດໃນທຸລະກິດເຄືອຂ່າຍ ເຮົາກໍຕ້ອງໃຫ້ກຳລັງໃຈຄົນອື່ນ. ຄົນທີ່ບໍ່ສຳເລັດໃນເຄືອຂ່າຍກໍຄືວ່າ ແນ່ນອນລະທ່ານ ມັນບໍ່ມີຢູ່ໃນນີ້ຢູ່ແລ້ວ ເຫັນບໍ່? ເປັນຄົນໜຶ່ງທີ່ແບບວ່າໃຫ້ກຳລັງໃຈ ຈິງໃຈຕໍ່ກັນ ເຫັນບໍ່ທ່ານ? ມີຫຍັງແບ່ງປັນປະສົບການໃຫ້ກັນແລະກັນເນາະ. ອັນນີ້ກໍຄືເຂົາເອີ້ນວ່າທຳມະຊາດຂອງການສ້າງທຸລະກິດ. ຫຼາຍໆຄົນເຂົ້າມາໃໝ່ຈະເປັນເລື່ອງແປກ ເພາະວ່າຂ້າພະເຈົ້າກໍເປັນເລື່ອງແປກ ຕອນເຂົ້າມາໃໝ່ ເອົ້າ ເຮັດຫຍັງບໍ່ໄດ້ເລີຍ ຄືບອກວ່າສຸດຍອດຈັ່ງຊີ້ນະ ຄືແບບວ່າສຸດຍອດ ເກັ່ງຫຼາຍນີ້ ເບິ່ງໝ່ອງນີ້ ໝ່ອງນີ້ ເຮີ້ຍ ເຮົາມີກຳລັງໃຈວ່າ ກູຕ້ອງເຮັດໃຫ້ດີກວ່າເດີມ ເຫັນບໍ່ທ່ານ? ອັບລາຍກໍບອກວ່າ ທ່ານເຮັດໄດ້ ທ່ານສຸດຍອດຫຼາຍນະ ທ່ານອອກມາພາກສະໜາມນີ້ ເລື້ອຍໆ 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 ໄດ້ພັດທະນາຕົວເອງ ເຫັນບໍ່? ມັນກໍເຮັດໃຫ້ເຮົາຮູ້ສຶກວ່າມັນຄືສັງຄົມທີ່ໜ້າຢູ່ ແລະ ຖ້າທ່ານເຂົ້າມາ ທ່ານປະຕິບັດແບບນີ້ ທ່ານບໍ່ຕ້ອງແປກ ຫຼືວ່າມີຄົນທີ່ແບບວ່າໃຫ້ກຳລັງໃຈທ່ານ ນັ້ນນີ້ ບໍ່ແມ່ນເລື່ອງແປກເດີທ່ານເດີ. ບໍ່ແມ່ນເລື່ອງແປກ ເພາະວ່າມັນກາຍເປັນວັດທະນະທຳໄປແລ້ວເນາະ. ແລ້ວທ່ານເຂົ້າມາເຄືອຂ່າຍນີ້ ທ່ານກໍເຂົ້າໃຈທຳມະຊາດຂອງເຄືອຂ່າຍແບບນີ້ເລີຍນະ ບໍ່ແມ່ນເຂົາເສແສ້ງ ມັນຄືຄວາມຈິງໃຈທີ່ມີຕໍ່ກັນ. ການທີ່ເຂົາບອກອີ່ຫຍັງຕ່າງໆ ມັນຄືຄວາມຈິງໃຈທີ່ເຂົາຢາກບອກເຮົາ ແລະ ພ້ອມທີ່ຈະເຮັດໃຫ້ເຮົານີ້ປ່ຽນແປງໃຫ້ເປັນຄົນໜຶ່ງທີ່ດີຂຶ້ນ ດີຂຶ້ນເລື້ອຍໆ ເລື້ອຍໆ ເລື້ອຍໆ ແບບນີ້ນະທ່ານ. ເພາະສະນັ້ນ ທ່ານບໍ່ຕ້ອງຕົກໃຈກັບທຳມະຊາດຂອງການສ້າງທຸລະກິດນີ້. ແລະ ຂໍ້ທີແປດເນາະ ນີ້ເປັນວຽກທີ່ເຈີຄຳເຍາະເຍີ້ຍ ທີ່ເຈີຄົນເວົ້າໃສ່ຫັ້ນ. ແນ່ນອນລະທ່ານ ຫຼາຍໆຄົນ ແມ່ນແຕ່ຕົວຂ້າພະເຈົ້າ ສະໝັກຄັງເຊັນເຂົ້າມາໃໝ່ໆ ມັນມີຄວາມຮູ້ສຶກວ່າມີຄົນເຍາະເຍີ້ຍ ແລ້ວມີຄວາມຮູ້ສຶກຢາກຢຸດເນາະ ແລ້ວກະທໍ້ໄປໃນສ່ວນນີ້ນະທ່ານ ຢາກຢຸດ ຫຼືວ່າທໍ້ໄປ ເພາະເຮົາຄິດວ່ານະ ມັນຮູ້ສຶກວ່າເຮົາມາບໍ່ຖືກທາງແຫຼະເນາະ ມາບໍ່ຖືກທາງແລ້ວເຮົາຊິສຳເລັດໄດ້ຢູ່ບໍ່ ແບບນີ້ນະທ່ານເນາະ. ອັນນີ້ກໍຄືເປັນສິ່ງໜຶ່ງທີ່ຈະເຮັດໃຫ້ເຮົາເຂົ້າໃຈໄດ້ເລີຍ ແລະ ສຸດທ້າຍແທ້ ເວລາເຮົາເຈີປຶບ ທ່ານບໍ່ຕ້ອງໄປກັງວົນຫຍັງຫຼາຍທ່ານນະ. ເພາະວ່າຄົນ ສຳລັບຄົນໃໝ່ເນາະ ທີ່ຊິຫຸ້ນສ່ວນເຂົ້າມາປຶບນີ້ ເຈີຄົນເຍາະເຍີ້ຍ ເຈີຄົນເວົ້າໃຫ້ ຄົນໃນຄອບຄົວເຮົາ ພໍ່ແມ່ເຮົາ ຫຼືຄົນທີ່ເຮົານັບຖືນີ້ ກໍບໍ່ໝັ້ນໃຈໃນຕົວເຮົາ ໃນຊ່ວງທີ່ເຮົາເຂົ້າມາ ຈະເຮັດບໍ່ໄດ້ດອກ ອຸ້ຍ ເຈ້ຄັງເຊັນ ເຈົ້າແມ່ຄັງເຊັນ. ຄືເອົາຕົງໆນັ້ນ ມັນເປັນເລື່ອງປົກກະຕິ ບໍ່ມີໃຜເຂົ້າມາໃນທຸລະກິດເຄືອຂ່າຍແລ້ວຊິບໍ່ເຈີເລື່ອງເຫຼົ່ານີ້. ແຕ່ກຳລັງຈະບອກວ່າ ພຽງແຕ່ເຮົານີ້ ຄົນທີ່ເຂົາເຍາະເຍີ້ຍ ຄົນທີ່ເຂົາເວົ້າໃຫ້ ຄືຄົນທີ່ສະໜິດກັບເຮົາ ແມ່ນຫຼືບໍ່ແມ່ນຫັ້ນ? ຖ້າເຂົາບໍ່ສະໜິດກັບເຮົາ ເຂົາບໍ່ຮັກແພງເຮົາ ເຂົາກໍຈະບໍ່ບອກເຮົາ ແມ່ນບໍ່? ເໝືອນກັບ ທີ່ຈິງມັນບໍ່ແມ່ນສະເພາະຕັ້ງແຕ່ການທີ່ທ່ານເຂົ້າມາເຄືອຂ່າຍດອກ. ທ່ານເຮັດຫຍັງກໍຕາມ ຖ້າທ່ານປ່ຽນໄປ ທ່ານຕັດຊົງຜົມໃໝ່ ແລ້ວທ່ານປ່ຽນໄປ ກໍມີຄົນເຍາະເຍີ້ຍທ່ານວ່າ ອຸ້ຍ ເຈ້ ນູ່ນນັ້ນນີ້ ແມ່ນບໍ່ທ່ານ? ອີ່ຫຍັງກໍຕາມທີ່ທ່ານປ່ຽນຕົວເອງໃໝ່ໆນີ້ ມັນມີຄົນເຍາະເຍີ້ຍຢູ່ແລ້ວ ມີຄົນເວົ້າຫຍອກຢູ່ແລ້ວ ເອົາພາສາບ້ານເຮົາ ມີຄົນທີ່ເວົ້າໃສ່ຢູ່ແລ້ວ. ແຕ່ຄົນທີ່ເວົ້າໃສ່ສ່ວນໃຫຍ່ກໍເປັນຄົນສະໜິດນັ້ນແຫຼະ ແມ່ນບໍ່? ເພາະສະນັ້ນບໍ່ຕ້ອງໄປຊີຣຽສນັ້ນ ບໍ່ຕ້ອງໄປສົນໃຈ ເພາະມັນເປັນທຳມະຊາດທີ່ເຮົາຕ້ອງເຈີຢູ່ແລ້ວ. ໜ້າທີ່ເຮົາກໍຄືຮຽນຮູ້ພັດທະນາ ແລ້ວກໍປ່ຽນແປງຕົວເອງເນາະ. ໂອເຄບໍ່ທຸກທ່ານ? ທ່ານໃດໂອເຄ ພິມ 55 ອີກບາດໜຶ່ງທ່ານ. ຂໍ້ທີເກົ້າທ່ານ ເປັນວຽກທີ່ສາມາດກຳນົດອະນາຄົດ ແລະ ລາຍໄດ້ດ້ວຍຕົວເອງ. ແນ່ນອນລະ ເປັນວຽກທີ່ກຳນົດອະນາຄົດໝາຍເຖິງຫຍັງ? ໝາຍເຖິງວ່າອະນາຄົດຂອງເຮົານີ້ ເຮົາຕ້ອງການຢາກຢຸດຕອນໃດ? ເຮົາຕ້ອງການຢາກໃຊ້ຊີວິດແບບໃດ? ນີ້ຄືອະນາຄົດເລີຍເດ້ທ່ານ. ແມ່ນແຕ່ຕົວຂ້າພະເຈົ້າ ຂ້າພະເຈົ້າກຳນົດອະນາຄົດໃຫ້ກັບຕົວເອງວ່າ ເຮົາຈະສ້າງຊີວິດຕໍ່ເນື່ອງ ອາຍຸ 38 ປີ ເຮົາຈະໄປໃຊ້ຊີວິດ ໄປທ່ຽວຕ່າງປະເທດ ໄປຢູ່ໃຊ້ຊີວິດແລ້ວ ຈຶ່ງກັບມາສ້າງຊີວິດ ມາ ເອີ້ນວ່າມາລຸຍໃນການສ້າງໃໝ່ອີກຄັ້ງໜຶ່ງ ທີ່ເຮັດໃຫ້ເຮົາມີລາຍໄດ້ລະດັບທີ່ມັນສູງຂຶ້ນໄປ ຈາກທີ່ເຮົາຢຸດຕອນໜຶ່ງ ສອງ ສາມແສນບາດ ເຮົາໄປທ່ຽວຕ່າງປະເທດກ່ອນ ຫຼັງຈາກນັ້ນກັບມາ ມາສ້າງລາຍໄດ້ໃຫ້ມັນໄດ້ເດືອນໜຶ່ງສີ່ຫ້າແສນ ເດືອນໜຶ່ງເປັນລ້ານຊີ້ນະ. ຄືເຮົາສາມາດກຳນົດລາຍໄດ້ດ້ວຍຕົວເອງເລີຍ. ເຮົາຕ້ອງການອະນາຄົດແບບໃດ? ເຮົາຢາກພາພໍ່ແມ່ໄປທ່ຽວຕ່າງປະເທດ ເຮົາຢາກເປັນລູກຄົນທຳອິດທີ່ພາແມ່ໄປທ່ຽວພັດທະຍາ ໄປທ່ຽວຕ່າງປະເທດທີ່ມັນໄກກວ່ານັ້ນ ໄປກິນອາຫານທີ່ມັນຫຼູຫຼາ ທີ່ເພິ່ນບໍ່ເຄີຍກິນ ຕັ້ງແຕ່ເກີດມາເພິ່ນບໍ່ເຄີຍມານັ່ງຮ້ານທີ່ຫຼູຫຼາແບບນີ້ເລີຍ. ເຮົາກໍຢາກເປັນລູກຄົນໜຶ່ງທີ່ໃຫ້ພໍ່ແມ່ມີຊີວິດແບບນັ້ນ. ນີ້ ທ່ານກໍສາມາດອອກແບບອະນາຄົດຂອງເຮົາໄດ້ເລີຍນະທ່ານ. ແມ່ນແຕ່ຕົວຂ້າພະເຈົ້າ ຂ້າພະເຈົ້າກຳນົດໃຫ້ກັບຕົວເອງວ່າ ເຮີ້ຍ ເຮົາຢາກກຳນົດໃຫ້ກັບຕົວເອງແບບນີ້ ເຮົາຢາກພາຄອບຄົວ ພໍ່ແມ່ລູກ ໄປໃຊ້ຊີວິດຢູ່ຕ່າງປະເທດ ໄປຊິວໆຢູ່ຕ່າງປະເທດແບບນີ້ນະ. ຢາກໄປທ່ຽວນຳກັນ ຢາກໄປໃຊ້ຊີວິດຮ່ວມກັນ ຕອນໄວອາຍຸເທົ່ານີ້ປີ ເທົ່ານີ້ປີ ກຳນົດໄດ້ຢ່າງຊັດເຈນ. ທ່ານຄິດວ່າສຸດຍອດບໍ່ທ່ານ? ແລະ ກຳນົດລາຍໄດ້ດ້ວຍຕົວເອງ. ທ່ານຢາກມີລາຍໄດ້ເທົ່າໃດລະ? ທ່ານປຶກສາກັບອັບລາຍທ່ານ. ທ່ານຢາກມີລາຍໄດ້ເດືອນໜຶ່ງ 1000 ບາດ ເຮັດແບບໃດ? ມີລາຍໄດ້ເດືອນໜຶ່ງ 500 ບາດ ເຮັດແບບໃດ? ເດືອນໜຶ່ງ 7000 ບາດ ເຮັດແບບໃດ? ເດືອນໜຶ່ງ 20000 30000 40000 ທ່ານຕ້ອງເຮັດແບບໃດ? ໃນແຜນການຕະຫຼາດກຳນົດໃນລະບົບຂອງເຮົາມີຄົບທຸກຢ່າງ. ພຽງແຕ່ທ່ານນີ້ເປີດໃຈກັບອັບລາຍ ແລ້ວໄປນັ່ງລົມກັບອັບລາຍທ່ານວ່າ ອັບລາຍຢາກມີໄດ້ເທົ່ານີ້ ຕ້ອງເຮັດແບບໃດ? ຍອມຮັບເງື່ອນໄຂມັນໄດ້ ທ່ານກໍສຳເລັດໄດ້ທ່ານ. ເຫັນບໍ່ນະ? ບໍ່ແມ່ນເລື່ອງຍາກເລີຍໃນການທີ່ສຳເລັດໃນທຸລະກິດນີ້ເນາະ. ເພາະສະນັ້ນກໍຄືວ່າ ທ່ານເປັນຄົນອອກແບບໄລຟ໌ສະໄຕລ໌ຊີວິດຂອງຕົວເອງໄດ້ເລີຍ. ບໍ່ຈຳເປັນໃຫ້ຄົນອື່ນມາເປັນຄົນກຳນົດທ່ານ. ຖ້າເປັນທຸລະກິດທົ່ວໄປນີ້ ບອກໄດ້ເລີຍນະ ທ່ານກຳນົດແທບຈະແບບບໍ່ໄດ້ເລີຍ ແມ່ນຫຼືບໍ່ແມ່ນທ່ານ? ລາຍໄດ້ຖ້າທ່ານເຮັດໄປແລ້ວ ທ່ານກໍກຳນົດເອງກໍບໍ່ໄດ້ເນາະ. ແຕ່ກຳລັງຈະບອກວ່າ ທຳມະຊາດຂອງການສ້າງທຸລະກິດເຄືອຂ່າຍ ຄືທ່ານກຳນົດໄດ້ ແລະ ທ່ານເຂົ້າໃຈເລີຍວ່າ ການສ້າງທຸລະກິດເຄືອຂ່າຍກໍຄື ທ່ານຈະມີໄດ້ແຕ່ໜ້ອຍຫາຫຼາຍ. ເຮັດທຳອິດໄດ້ໜ້ອຍ ຍົກຕົວຢ່າງຊີ້ ແລ້ວກໍໄດ້ຫຼາຍຂຶ້ນ ແລ້ວກໍທ່ານຂະຫຍັນເທົ່າໃດທ່ານແຮ່ງໄດ້ ມື້ໜຶ່ງ ເຫັນບໍ່ ທ່ານກໍສາມາດຢຸດ ແລະ ຍັງມີລາຍໄດ້. ທ່ານຄິດວ່າດີບໍ່ແບບນັ້ນ? ເຫັນບໍ່? ນີ້ລະ ມັນເປັນວຽກທີ່ສາມາດກຳນົດລາຍໄດ້ດ້ວຍຕົວເອງ. ຂ້າພະເຈົ້າຈາກໄດ້ທີ່ 100 ໜຶ່ງ 17 ບາດ ໃນການເປັນ 10% ມາ 200 ບາດ 500 ບາດ 1000 ບາດ ຫຼາຍໝື່ນບາດ ເຫັນບໍ່? ເພີ່ມຂຶ້ນມາ ຕົວຢ່າງ ກຳນົດຢາກມີໄດ້ຫຼັກແສນ ກະໂອເຄ ວາງໂຄງ ແລ້ວກະວາງເປົ້າໝາຍເອົາໄດ້ຫຼັກແສນ ໄດ້ເລີຍທຸກທ່ານ. ແລະ ຂໍ້ທີ 10 ຂໍ້ສຸດທ້າຍກໍຄື ເປັນວຽກທີ່ຈະຕ້ອງຮຽນຮູ້ໃນການເປັນເຈົ້າຂອງເຄືອຂ່າຍຂະໜາດໃຫຍ່. ທຸກຄັ້ງທີ່ທ່ານເຂົ້າມາ ທ່ານຮຽນຮູ້ໃນການເປັນ 10% ກ່ອນ, ຮຽນຮູ້ໃນການເປັນ 14%, ຮຽນຮູ້ໃນການເປັນ 18%, ຮຽນຮູ້ໃນການເປັນເມເນເຈີ. ທຸກຕຳແໜ່ງມັນຄືການຮຽນຮູ້ ເຫັນບໍ່? ຮຽນຮູ້ໃນການສ້າງທຸລະກິດ. ທຸກຄຳປະຕິເສດມັນຄືປະສົບການ, ທຸກຄຳປະຕິເສດມັນຄືບົດຮຽນ. ການຮຽນຮູ້ມີຢູ່ສອງແບບຢູ່ແລ້ວນະ, ໜຶ່ງ ຮຽນຮູ້ທາງດ້ານທິດສະດີ, ສອງ ຮຽນຮູ້ໃນເລື່ອງຂອງການປະຕິບັດຕົວຈິງ, ຮຽນຮູ້ໃນການເປັນເຈົ້າຂອງກິດຈະການ. ຖ້າມື້ໜຶ່ງຄົນຄົນໜຶ່ງທີ່ຈະເລີ່ມຕົ້ນຈາກບໍ່ມີຫຍັງເລີຍ ເຮັດໃຫ້ເຮົາມີເດືອນໜຶ່ງ 10 ລ້ານ 20 ລ້ານ 30 ລ້ານ ຈົນເຖິງຂະໜາດວ່າ 100 ລ້ານ, ຖ້າທ່ານບໍ່ໄດ້ມີວິທີການຄິດທີ່ຖືກຕ້ອງ, ບໍ່ມີຄວາມຮູ້ທີ່ຖືກຕ້ອງ, ຄຳຖາມວ່າ ມັນບໍ່ມີໃຜດອກທີ່ປະສົບຜົນສຳເລັດໄດ້ດ້ວຍການທີ່ຄວາມຮູ້ໜ້ອຍໆ ປະສົບການໜ້ອຍໆ ແມ່ນຫຼືບໍ່ແມ່ນທ່ານ? ນະ ທ່ານໄດ້ສ່ຳໃດ ຄວາມຮູ້ຂອງທ່ານເໝາະສ່ຳໃດ ທ່ານຈະມີຜົນຮັບສ່ຳນັ້ນ. ທ່ານເຂົ້າໃຈສ່ຳໃດ ທ່ານຈະມີຜົນຮັບສ່ຳນັ້ນ. ຄວາມຮູ້ເທົ່າກັບຄວາມສຳເລັດ. ທ່ານເຄີຍໄດ້ຍິນຄຳນີ້ບໍ່? ນີ້ເໝືອນກັນທ່ານ. ສະແດງວ່າຖ້າທ່ານສຳເລັດສ່ຳໃດ ທ່ານຮູ້ສ່ຳນັ້ນ ທ່ານກໍຝຶກຕົວເອງ. ຖ້າທ່ານຢາກມີເງິນເດືອນໜຶ່ງຫຼາຍໝື່ນ ທ່ານກໍຮຽນຮູ້. ທ່ານອາດຈະຂາດບາງຢ່າງ ເຮັດໃຫ້ເຮົານີ້ບໍ່ສຳເລັດໄດ້. ມັນຄືການຮຽນຮູ້ ເຮັດໃຫ້ເຮົາເຂົ້າໃຈ. ເພາະຖ້າທ່ານບໍ່ຮຽນຮູ້ ຖ້າທ່ານບໍ່ເຂົ້າໃຈ ແນ່ນອນລະທ່ານ ສຸດທ້າຍແທ້ ທ່ານກໍຈະເປັນຄົນໜຶ່ງທີ່ບໍ່ປະສົບຜົນສຳເລັດ. ທຸລະກິດເຄືອຂ່າຍ ຖ້າເປັນເຄືອຂ່າຍທີ່ມັນຖືກຕ້ອງ ບໍ່ແມ່ນທຸລະກິດຕ່ອງໂສ້ເດ້ທ່ານ ເຂົ້າໃຈເນາະ. ຖ້າທຸລະກິດຕ່ອງໂສ້ນີ້ ມັນບໍ່ເກີນ 5 ປີ 6 ປີ ມັນມີບັນຫາຕາມມາແລ້ວ. ແຕ່ທຸລະກິດເຄືອຂ່າຍຄັງເຊັນເຄັນໂກ ມັນຢູ່ມາ 31 ເຂົ້າ 32 ປີແລ້ວ. ຖ້າມັນຈະມີບັນຫາ ມັນມີບັນຫາຕັ້ງແຕ່ຕອນ 4-5 ປີແລ້ວ ແມ່ນຫຼືບໍ່ແມ່ນທ່ານ? ເພາະສະນັ້ນກຳລັງຈະບອກວ່າ ທຸລະກິດເຮົານີ້ ມັນສາມາດປະສົບຜົນສຳເລັດ ແລະ ສ້າງຄວາມຝັນໃຫ້ເປັນຈິງໄດ້. ເປັນທຸລະກິດເຄືອຂ່າຍທີ່ແທ້ຈິງ ແລະ ທ່ານຈະປະສົບຜົນສຳເລັດໄດ້ ທ່ານຄືເຂົ້າໃຈທຳມະຊາດຂອງເຄືອຂ່າຍໃນ 10 ຂໍ້ນີ້ ແລະ ກໍຈະເຮັດໃຫ້ທ່ານປະສົບຜົນສຳເລັດໄດ້. ໂອເຄບໍ່ທຸກທ່ານ? ໂອເຄບໍ່? ຖ້າໂອເຄເນາະ ພິມ 8989 ມາອີກບາດໜຶ່ງທ່ານ. 8989 ມາໃຫ້ໃນບາດໜຶ່ງທ່ານເນາະ. ແລະ ສຸດທ້າຍ ທ້າຍສຸດ ຝາກໄວ້ກັບທຸກທ່ານ. ເພິ່ນບອກວ່າ ດັ່ງເມັດຊາຍນັບບໍ່ຖ້ວນຈຳນວນຊາຍ, ຄົນທັງຫຼາຍນັບບໍ່ຖ້ວນລ້ວນຄຸນຄ່າ. ຊາຍຈະແຂງແກ່ງກໍຕ້ອງຜ່ານການເວລາ, ຄົນຈະກ້າຈະເກັ່ງກໍຕ້ອງຜ່ານການຝຶກ ແລະ ກໍຮຽນຮູ້, ອົດທົນ, ພ້ອມທີ່ຈະປ່ຽນແປງຕົວເອງ, ເຂົ້າໃຈທຳມະຊາດຂອງການສ້າງເຄືອຂ່າຍເນາະ ແລະ ພົບກັນໃໝ່ໃນໄລຟ໌ຕໍ່ໄປ.